ຂ້ອຍກໍຕິດທາງການຫັ້ນແຫຼະ ແບບມັນເປັນອີ່ຫຍັງວະ ບັດຢ້ານມືເຮົາໄປຕໍ່ເພິ່ນໄດ້ກໍໄດ້. ນີ້ໆໆເດີ ອັນນີ້ ນີ້ ເບິ່ງ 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 ເຮັດ ເຮັດລູກ ເຮັດຄືເພິ່ນເຮັດລູກ ເຮັດຄືເພິ່ນເຮັດລູກ ເຮັດຄືເພິ່ນເຮັດນະລູກ ເບິ່ງ ເບິ່ງປ້າເຮັດລູກ ເບິ່ງ ເບິ່ງລູກ ເບິ່ງ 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 ເບິ່ງລ້າງມືຫາ ເບິ່ງ ເບິ່ງ ເຮັດເດີລູກ ເຮັດນີ້ ເຮັດນີ້. ພໍແລ້ວລູກ ເຊັດມືລູກ ເຊັດມືລູກ ລ້າງກ່ອນລູກ ລ້າງກ່ອນ ລ້າງກ່ອນ ຢືນລູກ ຢືນ ພໍແລ້ວ. ໂອ້ ຄົນນີ້ຫຼິ້ນນ້ຳແລ້ວບັດນີ້. ລ້າງມື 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 ແຂ່ງລ້າງມື. ບໍ່ໄດ້ໂທໃຫ້ ແມ່ບໍ່ຈຳຫາເພິ່ນກໍຊິໄປການແຫຼະປານ ເອົາເຊັດລູກເຊັດ. ນັ່ງນຳກັນ ເອີຍ ໄປລ້າງມືແດ່ບໍ່? ດິນ ດິນ ບໍ່ໃຫ້ອອກໄປດອກ ດິນ ສີແຂວຂຶ້ນເລີຍ ແມ່ວ່າແອະຈັ່ງຖອກ ນ້ຳເປື້ອນບໍ່ເປື້ອນ? ບໍ່ ນ້ຳກິນແມ່ເອົາໃຫ້ ແມ່ຖອກນ້ຳກິນໃຫ້ ເປັນແຖວ ອີຊາ ດຶງມານັ່ງຫາສອງເທື່ອສາມເທື່ອນີ້ ບໍ່ມານັ່ງ. ຢືນກ່ອນລູກ ຢືນ ຢືນຖ້າເອົາກ່ອນ ຢືນຖ້າເອົາຂອງຂວັນກ່ອນລູກ. ຈັບ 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 ອ່ະ ຖູກ່ອນເດີລູກ ຖູກ່ອນ ຖູກ່ອນເດີລູກເດີ ຖູກ່ອນ. ຍັງ ໄປ ໄປ ອອກມາ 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 ມາທາງໜ້າອອກ ມາທາງໜ້າອອກ ທາງໜ້າອອກລູກ. ເອົາເວຍເຂົ້າ ຫຍັບເຂົ້າມາເວຍ ນີ້ນະ ນັ້ນນະ ຄຳຫຍັບເຂົ້າມາ. ຢ່າແຍ່ກັນລູກ ຢ່າແຍ່ກັນ. ເຈົ້າກໍຢາກໄດ້ບໍ່? ເອົາໄປຢືນ ໄປຢືນເປັນແຖວ ໃຫ້ໄດ້ ໃຫ້ແນ່ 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 ອອກໄປອີກແນ່. ຢືນ ຢືນລຽນແຖວ ໄປ ໄປຢືນ. ນີ້ເບິ່ງ ຖ້າເບິ່ງນີ້ ຊິລ້າງມືໃຫ້ເບິ່ງນີ້. ຢ່າບູບໃສ່ຜູ້ໃດແລ້ວກໍເໝັນເທື່ອ. ຜູ້ໃດຍັງ ເຮັດຂະບວນຢູ່ຫັ້ນລະ. ໂອ້ຍ ອີປ້າເອີຍ ຫັກຂ້ອຍ ຂ້ອຍເມື່ອຍເດ້. ລູກເອົາມາແດ່ຖົງໜຶ່ງ ມັນມີຂະໜົມຫັ້ນ. ເອົາ ປັນກັນເດີ. ນີ້ ນີ້ ບໍ່ ບໍ່ ພໍ່ ໂຕນີ້ໃຫ້ນ້ອງ ໃຫ້ສະອວດ. ນີ້ ນີ້ ຈະເອົາກັບນ້ອງກໍໄດ້ນີ້. ນີ້ ຫັກລູກກູ. ໂອ້ ຈະເອົາກັບນ້ອງກໍໄດ້. ແນ່ ຈອກນ້ອງໄປໃສດະ? ຈອກນ້ອງໄປໃສດະ? ຈັກໜ່ອຍຈັ່ງກິນ ຈັກໜ່ອຍຈັ່ງກິນ. ມັດມ້ຽນ ມັດມ້ຽນ ມັດມ້ຽນກ່ອນ ຈັກໜ່ອຍ ຈັກໜ່ອຍແມ່ເອົາໃຫ້ກິນ ຈັກໜ່ອຍແມ່ເອົາໃຫ້ກິນ. ເອົາ ຢ່າມັນຫັດ. ໂອ້ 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 ໂອ້. ຈັກໜ່ອຍແມ່ຍັງຊິເອົາໃຫ້. ໂອ້ ໂອ້ ຈັກໜ່ອຍແມ່ເອົາປຸງເປົ່າໃຫ້. ໂອ້ ຕັດໃຫ້ລູກແດ່. ບໍ່ເອົາໂຕອັນນັ້ນຫຼາຍພີ້ ເອົາໂຕນີ້ມັນຈະບໍ່ແຕກ. ເອົາ ຄັນຊັ້ນນະ ຢ່າຟ້າວກິນ ຈັກໜ່ອຍແມ່ພາກິນ. ເອົາອີກ ຍັງມີຂອງຂວັນ. ເບິ່ງໃຫ້ນ້ອງເຂົາກ່ອນ. ປຸງເອົາແບບນັ້ນແຫຼະ ມັນຈະບໍ່ແຕກ ມັນຕຶງຫຼາຍ.